ກໍຕິດຕາມເດີ ວັນທີ 22 ຍານາພານຈະໄປໄລຟ໌ສົດເອົາບຸນບັ້ງໄຟເມືອງທົ່ງມີໄຊມາໃຫ້ທຸກຄົນໄດ້ເບິ່ງ ໄດ້ຕິດຕາມ ເພາະວ່າໄຮໄລຂອງບຸນບັ້ງໄຟເມືອງທົ່ງມີໄຊນີ້ ຄືເຂົາຈະຂຶ້ນຢູ່ຫ້າງ ຂ້າງລະສາມສີ່ຄົນ ແລ້ວກໍເອົາບັ້ງໄຟໄວ້ຕົງກາງ ຈູດຂຶ້ນ ແຕກບຶ້ມ ນີ້ບໍ່ເປັນຫຍັງເລີຍ. ມະຫັດສະຈັນ ອັດສະຈັນ ນາງສາມຜິວ. ດຽວນີ້ຕິດຕາມໄວ້ ດຽວນາພານຈະໄປໄລຟ໌ໃຫ້ເບິ່ງ. ແຕກສະບຶ້ມນີ້ບໍ່ເປັນຫຍັງເລີຍ. ກົດກະດິ່ງແຈ້ງເຕືອນໄວ້ເດີທຸກຄົນ ເພື່ອນາພານໄປບຸນບັ້ງໄຟເມືອງທົ່ງມີໄຊວັນທີ 22 ຈະໄດ້ເຫັນກັນ.